ນ ພີ່ນ້ອງເອີຍເນາະ. ເລື່ອງໄມ້ເນາະ ແຕ່ວ່າປະເພດພວກປຸງພວກເຂົ້ານີ້ມັນບໍ່ໄດ້ ຍັງດີຢູ່ບໍ່? ຍັງດີຢູ່ບໍ່? ເຂົ້າເຖິງບໍ່? ໂດຍ ໂດຍວ່າໄມ້ເຂົ້າເຖິງສາບ ແບບວ່າສາບກັນໄປຊີ້ແລ້ວ ໂຕສູງໂຕຕ່ຳ. ໂອ້ ໄມ້ມັນ ສັງກະສີຈະອັນຈະວ່າ ອຳຫຼັງມັນຈະສູງຈະຕ່ຳ. ມັນຈະມີບ່ອນດຸງບ່ອນນັ້ນ ເນາະ ບ່ອນດຸງບ່ອນຫຼຸບ. ແມ່ນ ໆ ໝ່ອງຕ່ຳໝ່ອງສູງ ຕ່ຳສູງ. ເອົາຊັ້ນພີ່ນ້ອງເອີຍ ອັນນີ້ກະເຮົາກະຖາມໄຖ່ເນາະ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານເນາະ ເພິ່ນຊິເຫັນ ຖ້າຫາກວ່າຢາກຊົດຊ່ວຍປ້າລຸງຂອງທາງນ້ອງລິນດາ ກະມີແຕ່ໄມ້ຫັ້ນແຫຼະເນາະ. ຜ້າມາຖາງນີ້ບໍ່? ມີເດ້ຫັ້ນນະ. ໂດຍ ຜ້ານີ້ເປ້ຍບໍ່ ແມ່ນບໍ່? ເອີ ຖືກຢູ່ຊັ້ນເນາະ. ໃກ້ທາງເນາະ. ໂດຍ ພີ່ນ້ອງເອີຍ ຕະຫຼົກເນາະ. ເອົາໄມ້ ຫຼືວ່າຕ້ອງເອົາອອກໄດ້ໃດວະ? ສາຍໄຟເນາະ ຂໍອະນຸຍາດມັນ ປັກຫຼັກປັກຫຍັງໄວ້ຄັກແນ່ແລ້ວບາດ. ຮອດຫຼັກນີ້ ຮອດພຸ້ນບໍ່? ຮອດຮົ້ວພຸ້ນບໍ່? ຈາກນີ້ໄປນີ້ບໍ່? ອັນນີ້ບໍ່ແມ່ນເນາະ. ອໍ 15 ນະ ຮອດບໍ່? 15 15 ຄູນ 25 ມັນກໍປະມານນີ້ 15 ເນາະ. ຄວາມກວ້າງນີ້ 15 ເນາະ ຄວາມຍາວນີ້ 25. ຖືວ່າຢູ່ໝ່ອງທຳເລກໍໂອເຄຢູ່ແຫຼະເນາະ. ແມ່ນ ເວລາ ກໍຫ້ວຍແນມໄປກໍຢາກນັ້ນຢູ່ ໃຄຫຼອກໄປທາງນອກ ເພິ່ນກໍດຸໝັ່ນຫາເຫັດຫາຮອນຢູ່ເນາະ ຫາໜໍ່ໝອກໜໍ່ໄມ້ຢູ່. ໄປຫາໜໍ່ໄມ້ຢູ່ໃສແຕ່ເກົ່າ? ຫາເຮັງໝໍເດີ ຫາອາບັງຢູ່ພຸ້ນບັດນີ້ເນາະ. ອາບັງ. ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວສາລີກະຕໍ່ກັນເລີຍພີ່ນ້ອງເນາະ. ດີໃຈຫຼາຍໆ ເອີຍ ດີໃຈ ດີໃຈ ບໍ່ເຄີຍໄດ້ ຈະວ່າໄດ້. ສະບາຍດີເດີ. ສະບາຍດີ. ສະບາຍດີ. ຈື່ຈຳກັນໄດ້ຢູ່ບໍ່? ໂດຍ. ບໍ່ໄດ້ຢ້ານຄືແຕ່ເກົ່າບໍ່? ບໍ່ແລ່ນບໍ່ມື້ນີ້? ເຫັນວ່າຢ່າວ່າແລ່ນເນາະ. ສະຫຼອຍຢູ່ເນາະ. ສະບາຍດີ. ນັ່ງ ເພິ່ນໄດ້ສັງກະສີປາສາດໃໝ່ເນາະ. ໂດຍ. ດີໃຈ. ດີໃຈຫຼາຍເນາະ. ແໝ ແຕ່ວ່າກໍເປັນຜູ້ໃຫຍ່ທ່ານດຽວກັນເນາະ ທີ່ວ່າຊື້ໄມ້ກະຈາດສັງກະສີ ແລ້ວກໍເງິນ 400,000 ເດີ. ໂດຍ. ມື້ນັ້ນເອົາມາມອບໃຫ້ ກໍເລີຍມາຖາມໄຖ່ກ່ອນ ເພາະວ່າເຮົາເງິນເຮົາເອົາໄວ້ນຳເດັກນ້ອຍ. ໂດຍ. ຢ້ານວ່າເຂົາເຈົ້າເຫັນເງິນເຫັນຄຳແລ້ວເຂົາເຈົ້າບໍ່ຮັກສາໄດ້ເນາະ. ໂດຍ. ປົກກະຕິພີ່ນ້ອງເອີຍ ໂຕນີ້ນະ. ຍັງຢູ່ບໍ່ເງິນນະ ມື້ນະ? ໃຊ້ຈ່າຍເບິດເທົ່າໃດແລ້ວ? ໃຊ້ເບິດເທົ່າໃດແລ້ວເງິນນະ? ມື້ນັ້ນ. ໂດຍ. ຈ່າຍໝົດ 50. ເບິດ 50 ໂອ້. ຄອນເສີດ. ຄອນເສີດມາບໍ່? ນີ້ ຊື່ນີ້. ອໍ ຊື້ສອນມາເຂໂທ. ອໍ ຄອນເສີດມາລົງພີ້. ອໍ ຍັງດີເດ້ເນາະ ເບິດ 50 ເນາະ. ກໍຖືວ່າປະຢັດຢູ່ໃດ໋. ປະຢັດຢູ່ ປະຢັດຢູ່ ເບິດ 50 ພັນ. ກະຊັ້ນແຫຼະ ກະຖືວ່າມື້ນີ້ກະດົນໆເທື່ອເນາະ ເຮົາຂຶ້ນມາ. ໂດຍ. ຄັນວ່າບໍ່ມີວຽກມີງານ ເຮົາກໍບໍ່ໄດ້ຂຶ້ນມາຊະຫັ້ນນະ. ໂດຍ. ກະຖືວ່າມື້ນີ້ມີວຽກມີງານຂຶ້ນມານີ້ກະເອົາ ດີໃຈນຳ ມີການປ່ຽນແປງຫຼາຍສິ່ງຫຼາຍຢ່າງ. ໂດຍ. ເນື່ອງຈາກວ່າທາງອ້າຍເພິ່ນແດ່ ເພິ່ນຢູ່ຮັບງານເນາະ. ໂດຍ. ຄືທາງເຮົາເອງບັດມີວຽກຈັ່ງໄດ້ຂຶ້ນມາແບບນີ້ນະ ງານເຮົາບັດຢູ່ທາງລຸ່ມເນາະ. ໂດຍ. ໄກແດ່ເນາະ. ຢູ່ໄກແດ່. ແຕ່ນີ້ອອກມາແຕ່ໄທ 8 ໂມງເນາະ 9 ໂມງ. 8 9 ໂມງ 9 ໂມງ. ມາຮອດພີ້ກະ 4 ໂມງ ມາຮອດພີ້ 4 ໂມງ 5 ໂມງແລ້ວ 5 ໂມງແລ້ວຕອນນີ້. 5 ໂມງແລ້ວ. 5 ໂມງແລ້ວ ຕອນນີ້ກໍໄດ້ ຊິເກືອບຄ່ອຍຄ່ຳຍາມແລງແລ້ວເນາະ. ໂດຍ. ອໍ ພີ່ນ້ອງເອີຍ. ຖືວ່າເລື່ອງວຽກໄຮ່ການນາກໍສຳເລັດເສັດສິ້ນເບິດແລ້ວ. ໂດຍ. ບັດນີ້ກໍຊິສືບຕໍ່ເນື່ອງໂຕນີ້ເລີຍເນາະ. ໂດຍ. ເຮັດໄດ້ຢູ່ພີ່ນ້ອງ ມີແຕ່ວ່າເປັນຈັ່ງໃດກໍເຮົາຊິລໍເບິ່ງຢູ່ໃນຄລິບຂອງທາງອ້າຍພອນເດີ. ໂດຍ. ຮອດເວລາເຮັດກໍເຮັດໂລດແຫຼະ ບໍ່ຕ້ອງ ໂດຍ ໂດຍ ບໍ່ຕ້ອງຖ້າ. ບາດອັນດິນລອນຕອນຫຍ້າດຽວນີ້ເປັນຂອງຊຸມເຈົ້າເອງເລີຍບໍ່? ບ່ອນນີ້ກໍ ໂດຍ ແມ່ນ. ອອກໄປຮອດພຸ້ນບໍ່? ໂດຍ. ທາງພຸ້ນບໍ່? ໂດຍ. ອໍ ໂດຍ ໄປຢູ່ຊັ້ນເນາະ. ຍັງດີທີ່ມີດິນດອນຕອນຫຍ້າເປັນຂອງຕົວເອງ. ໂດຍ. ຖ້າຫາກບໍ່ມີກໍເປັນຄືນ້ອງລິນດານີ້ແຫຼະນີ້. ໂດຍ. ກໍຍັງດີຜູ້ໃຫຍ່ເພິ່ນຊື້ໃຫ້ນີ້. ໂດຍ ຜູ້ໃຫຍ່ເພິ່ນບໍ່ຊື້ໃຫ້ ຈັກຊິເອົາເງິນໃສຊື້ເປັນຂອງຕົວເອງ. ໂດຍ. ນັ້ນແຫຼະ ຈັ່ງວ່າບຸນວາສະໜາຂອງນ້ອງໆເພິ່ນ ແລ້ວກໍບຸນວາສະໜາຂອງທາງອັນນ່າເອື້ອຍກັບອ້າຍເດ້ນີ້. ໂດຍ ໂດຍ. ຄວາມດີເດ້ນີ້ເນາະ. ແມ່ນ ຄວາມດີ ບໍ່ໄດ້ຫາວ່າຊາດໜ້າ. ໂດຍ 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 ໂດຍ. ບໍ່ໄດ້ຫາວ່າຊາດໜ້າ ຊາດນີ້ໄດ້ເຮັດດີກັບລູກກັບຫຼານ. ໂດຍ. ເນາະ ລູກຫຼານເຮົາຮັກເຮົາແພງເນາະ. ໂດຍ. ໄດ້ສ່ຳນີ້ກະດີໃຈແລ້ວ ສ່ຳນີ້ຈົນວ່າ ໂອ້ ດີໃຈສຸດໆເລີຍ. ດີໃຈສຸດໆເລີຍ. ຜ່ານມາບໍ່ເຄີຍໄດ້ເງິນ. ບໍ່ເຄີຍເຫັນຜ່ານມາເນາະ. ໂດຍ ບໍ່ເຄີຍໄດ້ແບບນີ້. ແຕ່ເພື່ອຊິຫາສ່ຳນີ້ ແຕ່ວ່າໄປຫາເງິນຫາຄຳກໍຍັງບໍ່ໄດ້. ໂດຍ. ໄດ້ສ່ຳນີ້ກໍດີໃຈນຳ ຈົນວ່າດີໃຈສຸດໆເລີຍ ນອນກາງຄືນກໍຍັງວ່າສ່ຳວ່າລະເມີພຸ້ນແຫຼະ. ນີ້ຊິນອນດື່ມແຈ້ງແລ້ວບາດນີ້ເນາະ. ມັນນອນຄັກເລີຍເນາະ. ໂດຍ. ຜ້າໄມ້ກະຕາດລົມບໍ່ລ່ວງ ຝົນຕົກອັນນ່າມັນບໍ່ຮົ່ວ. ໂດຍ. ເປັນໄມ້ເປັນຫຍັງເດ້ ມັນຍັງໃຊ້ໄດ້ຢູ່ບໍ່? ໄມ້ກະສາບ ໄມ້ເສັ້ນ. ເພາະວ່າດຽວເບິ່ງໄມ້ ບ່ອນສູງບ່ອນຕ່ຳ. ເພາະວ່າໄມ້ມັນໄມ້ເກົ່າຫຼາຍເດ້ເບິ່ງ. ໂດຍ. ຕາມເຮົາເບິ່ງ ເສົາໜຶ່ງນັ້ນຕັດລົງເລີຍ. ຂີ້ມອດ ມອດກິນແລ້ວກໍ ເບິ່ງໄດ້ບໍ່ອ້າຍ? ອໍ ໂດຍ ໂດຍ ໂດຍ. ມາຫາບນ້ຳໄອ້ພອນ ພີ່ນ້ອງເອີຍເນາະ. ເຮົາລືມໄມ້ເນາະ ແຕ່ວ່າປະເພດພວກປຸງພວກເຂົ້ານີ້ມັນບໍ່ໄດ້ ຍັງດີຢູ່ບໍ່? ຍັງດີຢູ່ບໍ່? ເຂົ້າເຖິງບໍ່? ໂດຍ. ໂດຍ ວ່າໄມ້ເຂົ້າເຖິງສາບ ແບບວ່າສາບກັນໄປຊີ້ແລ້ວ ໂຕສູງໂຕຕ່ຳ. ໂອ້. ໄມ້ມັນ ສັງກະສີຈະອັນຈະວ່າ ອຳຫຼັງມັນຈະສູງຈະຕ່ຳ. ມັນຈະມີບ່ອນດຸງບ່ອນນັ້ນ ເນາະ ບ່ອນດຸງບ່ອນດຸບ. ແມ່ນໆ. ໝ່ອງຕ່ຳໝ່ອງສູງ. ຕ່ຳສູງ. ເອົາຊັ້ນພີ່ນ້ອງເອີຍ ອັນນີ້ກະເຮົາກະຖາມໄຖ່ເນາະ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານເນາະ ເພິ່ນຊິເຫັນ ຖ້າຫາກວ່າຢາກຊົດຊ່ວຍປ້າລຸງຂອງທາງນ້ອງລິນດາ ກະມີແຕ່ໄມ້ຫັ້ນແຫຼະເນາະ. ແມ່ນ. ສັງກະສີເຮົາກະມີແລ້ວເດ້ຫັ້ນນະ. ໂດຍ. ອັນນີ້ເຮົາກະຖ່າຍເພື່ອເປັນຫູເປັນຕາເນາະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ. ໂດຍ. ຫຼັກໆ ເວົ້າງ່າຍໆວ່າ ໄມ້ນະມັນມີແຕ່ໄມ້ເກົ່າເຮືອນເຮົາເນາະ ໄມ້ເກົ່າ ໂດຍ ແລ້ວກໍໄມ້ຕໍ ໄມ້ຕໍ ໄມ້ຕໍຫຼາຍ. ບ້ຽວແລ້ວສັງກະສີ ໄມ້ຕໍນີ້ເສຍດາຍ ສັງກະສີນະບໍ່ເຄີຍໄດ້. ໄດ້ສັງກະສີງາມ ສັງກະສີນີ້ນ້ອງເອີຍ ໃຈນະ ຊິກ້າມຸງຢູ່ບໍ່ລະບັດນີ້ເນາະ ເສຍດາຍ. ເສຍດາຍ ບໍ່ເຄີຍໄດ້. ຖ້າຖາມວ່າມຸງໄດ້ບໍ່ນີ້ໄດ້ພີ່ນ້ອງ ແຕ່ຖາມວ່າມັນຊິມີຜົນເນາະ ມີຜົນຕໍ່ສັງກະສີ. ມັນຊິງາມ ເປັນຂີ້ຮ້າຍກໍນີ້ຄືເວົ້າຫັ້ນແຫຼະພີ່ນ້ອງ. ມັນກໍຂຶ້ນນຳໄມ້ເນາະ. ນັ້ນອີກ ແມ່ນ ມຸງມັນກໍຊິບໍ່ແຈບ. ບໍ່ແຈບ ແບບວ່າສູງຕ່ຳ. ຊັ້ນລາວບໍ່ເຫັນບໍ່ ລາວຕາບສັງກະສີນະ ບາງບ່ອນກໍສອງແຜ່ນສາມແຜ່ນ ແນວດຽວເບິ່ງທາງຫຼັງຄາ. ເປັນ ຖ້າຫາກວ່າໄດ້ໄມ້ນີ້ ບໍ່ຈິດວ່າໂອເຄເນາະ. ໂດຍ. ມີໄມ້ປະມານຈັກເຊັນກໍເອົາທັງອັນນັ້ນ. ທັງເບິດນີ້ອ້າຍ. ລອງໄລ່ໃຫ້ເບິ່ງດູ. ແລ້ວແຕ່ວ່າຢາກໃສ່ຮ່າງລະທີກໍໄດ້ ຫຼືວ່າຊິໃສ່ສີກໍໄດ້. ແມ່ນ. ອັນນີ້ກໍໃສ່ຖືກຫ້າ. ໄມ້ເຖົ້ານີ້ເນາະ ຂ້າງລະຫ້າເນາະ. ຂ້າງລະຫ້າ ເປັນ 10 ເນາະ. ເປັນ 10. ໂດຍ. ຈະເອົາຈັກແມັດນີ້ ເອົາເບົາສະດີ ເບົາວຽງ ລອງໄລ່ດູ. ປະມານ 7 ແມັດນະເບິ່ງ. 7 ແມັດເນາະ. ແມ່ນ. 7 ແມັດ 10 ໂຕເນາະ. ແມ່ນ. ສີຍົວເຮົາໄດ້ຢູ່ດອກເນາະ ສີຍົວນີ້. ໂດຍ. 7 ແມັດ 10 ໂຕນີ້ ແຕ່ວ່າຢູ່ແຖວນີ້ເຂົາເຈົ້າຈ້າງເລື່ອຍເນາະ. ໂດຍ. ບໍ່ໄດ້ມີໂຮງເດ້. ບໍ່ໄດ້ມີໂຮງໄມ້. ບໍ່ມີເດ້. ໂອ້ ຕ້ອງເຂົາເລື່ອຍໃຫ້ເອງເລີຍ. ເຮົາຢາກໄດ້ແມັດເທົ່າໃດເຂົາເລື່ອຍແທນ? ບໍ່ຮູ້ຄືກັນໄດ໋. ບໍ່ຈັກເລີຍ. ເອົາຊັ້ນພີ່ນ້ອງເອີຍ ມີແຕ່ວ່າຖ້າຫາກວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍນີ້ບໍ່ຍາກດອກ. ໂດຍ. ຄິດກະມີອັນນ່າເບີຕິດຕໍ່ກັບທາງອ້າຍພອນຢູ່. ແມ່ນໆໆ. ທີ່ຜ່ານມານີ້ບໍ່ຈິດເອງກໍຍັງປະສານງານກັບທາງອ້າຍພອນເນາະ. ໂດຍ ໂດຍ ໂດຍ. ຫຼືວ່າຜູ້ຫຼັກຜູ້ໃຫຍ່ທາງອ້າຍພອນເພິ່ນຮູ້ເພິ່ນເຮັດນີ້ເພິ່ນກໍຊິຕັ້ງໃຈກັນເອງເນາະ. ແມ່ນ. ໂດຍ. ມາຖາມເຜື່ອໄວ້ປະມານ 10 ໂຕພີ່ນ້ອງ 7 ແມັດ. ຫຼາຍໆທ່ານ ລາງເທື່ອເພິ່ນຢາກສົມທົບເນາະ. ແມ່ນໆ. ຊ່ວຍກັນຊື້ໄມ້ ປ່ຽນໄມ້ ເພາະວ່າສັງກະສີມັນກໍງາມແລ້ວພີ່ນ້ອງ. ໂດຍ. ອັນນີ້ແຫຼະ ສົມມຸດວ່າເຮົາມຸງນີ້ ເພາະວ່າມັນກໍຕ້ອງມີແປ້ນອີກປະມານສອງສີ່ແຜ່ນ ແປ້ນລົມເດ້ ແປ້ນລົມໃສ່. ປະມານສີ່ແຜ່ນ ຂ້າງລະສອງ. ໄດ້ໄມ້ໄດ້ສັງກະສີໄດ້ຜ້າກະຈາດ ແຮງຍິ້ມຄັກເນາະບັດນີ້ເນາະ. ໂດຍ. ດີໃຈແລ້ວ. ເອົາໆໆເນາະ ຄືຊິປະມານນີ້ແຫຼະເດີ ທັງອັນນ່າອ້າຍເອື້ອຍ. ໂດຍ. ດຽວຊິໃຫ້ນ້ອງລິນດາ ນ້ອງກັນຍາ ໄປເບິ່ງໄມ້ງາມໆຢູ່ເຮືອນກ່ອນເດີ. ໂດຍ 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 ໂດຍ. ພາ FC ພາປ້າພາລຸງເພິ່ນໄປເບິ່ງໄມ້ເຮືອນເຈົ້າແດ່. ໂດຍ. ໂດຍ ໄມ້ອັນໃໝ່ໆເນາະ. ແມ່ນ. ໂດຍ. ໂດຍ. ໄຫວ້ພະໄດ້ຫຍັງແດ່ ໄປເນາະ. ສະບາຍດີ ໂດຍ ສະບາຍດີ. ສາ ທຸ ຍ່າງໄປໃຊ້ດ້ວຍວ່າ ໄປເບິ່ງປີໃໝ່ບໍ່? ອໍ ສະບາຍດີ ສະບາຍດີ. ທີໃໝ່ໃຊ່ນະ? ໄປດີ ຊິໄປພຸ້ນບໍ່? ຮະ? ໄປນຳບໍ່ແສນເດ້. ໄປນຳບໍ່ແສນກໍໄດ້ນະ ໄປ ໄປ ໄປເບິ່ງທີໃໝ່ ທີໃໝ່ໃຊ່ນະ? ພຸ້ນ ຕາມມາແລ້ວເຈົ້າກໍເນາະ. ເອົາມາພີ້ກໍໄດ້ຊະພີ່ນ້ອງເອີຍເນາະ ດຽວຍັງຖາມໄຖ່ທາງນ້ອງເພິ່ນຕື່ມອີກພີ່ນ້ອງເອີຍ. ເພີ່ມເຕີມອີກບໍ່? ເພີ່ມເຕີມອີກ ອີກເທື່ອໜຶ່ງ. ອັນນີ້ກໍເປັນນີ້ແຫຼະພີ່ນ້ອງເນາະ ເຮືອນທາງປ້າຂອງນ້ອງລິນລາພີ່ນ້ອງເນາະ. ອັນນີ້ຈະເປັນດ້ານຫຼັງເດ້ພີ່ນ້ອງເນາະ. ໂອ້ ໄດ້ດິນໃໝ່ແລ້ວເນາະ. ກໍມີ FC ເພິ່ນກະແນະນຳມາໄດ້ພີ່ນ້ອງເນາະ ໃຫ້ຄຳວ່າຊົດຊ່ອຍ. ນ້ອງປຸຍ ນ້ອງປຸຍ ທີ່ນະກວ້າງຫຼາຍປານໃດ? ຄວາມກວ້າງຄວາມຍາວ. ອັນທາງນະບໍ່ ແມ່ນບໍ່? ໄກເຕີບບໍ່? ໝ່ອງທາງນີ້ບໍ່? ໂອ້ ສະແດງ ພາກັນຍ່າງເບິ່ງທີ່ໃໝ່ຂອງນ້ອງປຸຍ ນ້ອງນາ ພີ່ນ້ອງເນາະ. ນ້ອງປຸຍ ບໍ່ແມ່ນເວົ້າຜິດເດ້. ນ້ອງຫຍັງກະ? ຂ້ອຍກໍລືມແລ້ວຂ້ອຍ. ເຮັດແຕ່ລືມເນາະ. ແມ່ນ ໂອ້ ຄວາມຈຳບໍ່ຄ່ອຍດີປານໃດ. ເຖົ້າແລ້ວບໍ່? ເຖົ້າແລ້ວບໍ່ເນາະ ຄືລືມງ່າຍແທ້. ບໍ່ໄກກັນປານໃດເນາະ ບໍ່ແສນ. ມັນກໍບໍ່ໄດ້ໄກກັນປານໃດເດ້ພີ່ນ້ອງເນາະ. ມື້ໃດຄືໄດ້ຍິນວ່າຊິຍ້າຍກັບມ້າງຕົວນັ້ນມາພີ້ບໍ່ບັດນີ້? ມ້າງມາ ບໍ່ຮູ້ຄືກັນ ເຂົາວ່າວັນຈັນຊິມາ. ວັນຈັນບໍ່? ໂດຍ ວັນຈັນ. ອັນນີ້ຄືອັນທີ່ໃໝ່ຂອງ ອໍ ອັນນີ້ບໍ່ ຊຸມເຈົ້າຖືອັນຜ້າມາຖາງນີ້ບໍ່? ຜ້ານີ້ເປ້ຍບໍ່ ແມ່ນບໍ່? ຖືກຢູ່ຊັ້ນເນາະ. ໃກ້ທາງເນາະ. ໂດຍ ໂດຍ ພີ່ນ້ອງເອີຍ ຕະຫຼົກເນາະ. ເອົາໄມ້ ຫຼືວ່າຕ້ອງເອົາອອກໄດ້ໃດວະ? ສາຍໄຟເນາະ. ຂ້ອຍຢ້ານມັນກຸ້ມເດ້ ຂ້ອຍກໍບໍ່ກ້າ. ກຸ້ມໄວ້ກຸ້ມວ່າໃຊ່ ບໍ່? ໂຢ ເອົາໄມ້ຊູໆດູວ່າແຊນ. ແຕ່ມັນຂາດບໍ່ເຮັດແລ້ວ. ຮະ? ບໍ່ເຮັດບໍ່? ໃຫ້ໜ້າທີ່ເພິ່ນເຈົ້າຂອງໄຟເນາະ. ຜູ້ຫຼາຍກິ່ງຢູ່ເດ້ຜູ້ ງາຜູ້ ທາງນີ້ໄວ້ນີ້ນ້ອງເນາະ. ທາງມື້ນີ້ເດ້ບໍ່ນີ້ນະ? ຍັງກໍກາງເວັນ. ຈັກແມັດນີ້ນະ? ອໍ ລັກເພິ່ນບໍ່? ໂອ້ ລັກ. ໂອ້ ໄກເຕີບເດ້ນີ້. ຄືວ່າ 10 15 ຄູນ 25 15 ຄູນ 25 ຄວາມຍາວ 25 ບໍ່? ຄວາມຍາວ 25. ອໍ ຄວາມກວ້າງນະ 15. ໂອ້ ເນາະ ຄືວ່າ 30 ຈາກທາງໜ້າທາງ ແມ່ນບໍ່? 30 ລ້ານບໍ່? ປັກຫຼັກປັກຫຍັງໄວ້ຄັກແນ່ແລ້ວບາດ. ຮອດຫຼັກນີ້ ຮອດພຸ້ນບໍ່? ຮອດຮົ້ວພຸ້ນບໍ່? ຈາກນີ້ໄປນີ້ບໍ່? ອັນນີ້ບໍ່ແມ່ນເນາະ. ອໍ 15 ນະ ຮອດບໍ່? 15 15 ຄູນ 25 ມັນກໍປະມານນີ້ 15 ເນາະ. ຄວາມກວ້າງນີ້ 15 ເນາະ ຄວາມຍາວນີ້ 25. ຖືວ່າຢູ່ໝ່ອງທຳເລກໍໂອເຄຢູ່ແຫຼະເນາະ. ແມ່ນ ເວລາ ກໍຫ້ວຍແນມໄປກໍຢາກນັ້ນຢູ່ ໃຄຫຼອກໄປທາງນອກ ເພິ່ນກໍດຸໝັ່ນຫາເຫັດຫາຮອນຢູ່ເນາະ ຫາໜໍ່ໝອກໜໍ່ໄມ້ຢູ່. ໄປຫາໜໍ່ໄມ້ຢູ່ໃສແຕ່ເກົ່າ? ຫາແຮງໝໍເດີ ຫາອາບັງຢູ່ພຸ້ນບັດນີ້ເນາະ. ອາບັງ ອາບັງບໍ່ນີ້. ຄືບັກໄມ້ໄດ້ຊະ. ຮະ? ຄືບັກໄມ້ມັນຍັງ ຢາກໄດ້ຈັກໄດ້ຫຍັງເນາະ ຄືເປັນບາງຄຳເດ້ ແປວ່າຫຍັງເຈົ້ານະ? ຮະ? ຄືບັກໄມ້ ຕ້ອງຖາມທາງນ້ອງເພິ່ນ ຄືບັກໄມ້ແປວ່າຫຍັງເນາະ? ຢ່າລວງ. ຮະ? ຢ່າລວງ. ບາດນີ້ເນາະ ໂອ້ ຄືບໍ່ຄືກັນບາດນີ້. ບໍ່ແມ່ນພັນພື້ນບໍ່ ຄືບັກໄມ້ເນາະ. ເວົ້າໄປຊັ້ນແຫຼະ ຂ້ອຍກໍເນາະ ແນວບໍ່ໄດ້ຮູ້ເນາະ. ຈຳມາແຕ່ໃສນີ້ບໍ່? ນະ ຈື່ມາແຕ່ໃສ? ເຈົ້າເຫັນໃນຢູທູບບໍ່? ໄດ້ຍິນບໍ່ຈິດເພິ່ນດອກເວົ້າສູ່ຟັງນະ. ບັດນີ້ທາງນ້ອງເພິ່ນຊິຖາງມື້ອື່ນແຖວນີ້ເນາະ ບັດນີ້ເນາະ ມື້ນີ້ມັນຄ່ຳແລ້ວ. ຄ່ອຍຖາງໄປແລ້ວ ກໍຖືວ່າບໍ່ຮົກປານໃດເນາະ. ແມ່ນໆ ຕົ້ນໃຫຍ່ກໍຍັງຊິບັກຢູ່ບໍ່ນີ້? ບໍ່ຮົກປານໃດພີ່ນ້ອງເອີຍ. ກວ້າງຢູ່ ໂອເຄພີ່ນ້ອງເອີຍ. ມີແຕ່ເພິ່ນບໍ່ມາບໍ່ ເຂົາວ່າວຽກເນາະ. ມີແຕ່ເຮົາຊິເມືອ ເມືອ ໂອ້ ເມືອແລ້ວ ມັນກະເປັນສະຖານທີ່ແລ້ວເດ້ ເຮົາມາເບິ່ງໄງ ມາເບິ່ງ. ນ້ອງເພິ່ນກະຖາງມານີ້ເດີ ມີບ້ານອີກບໍ່ນີ້ເນາະ? ເປັນບ້ານບໍ່? ເປັນບ້ານອີກເນາະ ຊອກແຊກອີກແຖວນີ້ເນາະ. ອໍ ເອົາເລີຍ. ຢູ່ບ້ານມັນເຕຍ ເວົ້າຫຍັງເດ້ບາດນີ້ເນາະ ວ່າແສນໝື່ນຕຶບບາດນີ້ ໝື່ນຕຶບ. ແຕ່ເພິ່ນຊິດ່າວ່າໃສກໍຍັງຍິ້ມໃສ່ໄດ້ນີ້. ຢ່າໄປດ່າພວກອ້າຍເດີ. ບໍ່ໄດ້ດ່າ ເອົາອີ່ຫຼີໄດ໋ ເອົາເນາະ ເວົ້າພື້ນວ່າ ກໍຄືວ່າເພິ່ນດ່ານີ້ກໍບໍ່ໄດ້ຮູ້ຫຍັງໄດ້ ຍິ້ມໃສ່ໄດ້ນີ້. ແຮ່ໆ ບໍ່ ເນາະ ແນວເພິ່ນບໍ່ຮູ້ເນາະ. ເພິ່ນວ່າບໍ່ຮູ້ ບໍ່ຮູ້ນີ້ບໍ່ຢາກຮ້າຍເນາະ. ຢູ່ບ້ານມັນຕິ ອັນນີ້ ຜູ້ນີ້ເປັນໝູ່ກັນບໍ່? ໝູ່ກັນ ກໍບໍ່ໄກກັນປານເນາະ. ໃກ້ກັບຫຼັກ ນີ້ນະ ຫຼັກໄຟພຸ້ນ ມານີ້ເລີຍ. ແຕ່ວ່າສາຍໄຟມັນຄືຕ່ຳແທ້ເນາະ. ມັນເປັນສາຍເຄືອຂ່າຍບໍ່ ບໍ່ແຊນ? ສາຍເຄືອຂ່າຍແມ່ນບໍ່? ຖືວ່າໃກ້ທາງໃຫຍ່ເນາະ ວ່າຊະດີ. ແມ່ນ ຕິດທາງໃຫຍ່ເລີຍພີ່ນ້ອງເອີຍ ສະດວກສະບາຍຢູ່. ເວລາເຮັດ ກໍສົມມຸດວ່າມີເປີດຮ້ານຄ້າຮ້ານຂາຍກໍສະບາຍຢູ່. ສະບາຍເນາະ. ທິດທາງເດ້. ກຸມໄກ່ປ່າ ຫາເຫັດຫາຮອນພີ່ນ້ອງເອີຍ. ອັນນີ້ປົວອ່ອນກໍ ໂອ້ຍ ທາງນ້ອງເພິ່ນໄດ້ສະບາຍເພິ່ນ. ຢູ່ພຸ້ນແຫຼະ. ໂອ້ ຕອນນີ້ເກືອເປັດເກືອໄກ່ເນາະ. ໂອ້ ອໍ ເປັດໄກ່ເອົາຫຼາຍເດ້ນີ້. ໄກ່ຫຼາຍດີເນາະອັນນີ້. ນີ້ແຫຼະ ຕົ້ມໄກ່ສູ່ເພິ່ນກິນນີ້ແລ້ວ ນີ້ເດີ ເຮັດເຮືອນນີ້ກໍໄດ້. ໂດຍ. ນີ້ເຂົາເປົ່າໄຟເນາະ ກະຄ່ຳຄືນແລ້ວພີ່ນ້ອງເອີຍ. ທາງອ້າຍເພິ່ນກຳລັງດັງຟືນດັງໄຟເນາະ. ໂດຍ. ອາກາດເລີ່ມໜາວໜ້ອຍເນາະ. ໂດຍ ໂດຍ ໂດຍ. ໂອ້ ພີ່ນ້ອງເອີຍເນາະ ວັນນີ້ຊິມ້າງຫຼັງນີ້ໄປຢູ່ພຸ້ນບັດນີ້ເນາະ. ເບິ່ງເອົານີ້ໃຫ້ນ້ອງເພິ່ນກ່ອນ. ໂອ້ໂຫເນາະ. ສວດມາພີ້ເລີຍ ຂ້ອຍກໍໄດ້. ຟັງສຽງນ້ອງເພິ່ນນີ້ ຖ້າສຳພາດໃຫ້ລາວນີ້ຊິ ອັນ ສຽງລາວຊິເວົ້າຊັດເຈນແດ່. ເວົ້າຢູ່ຄືຄົນລາວ. ແມ່ນໆ. ຄົນລາວລຸ່ມເນາະ. ຍັງຊິໃຫ້ລາວຮ້ອງເພງສູ່ຟັງອີກບໍ່? ແມ່ນແບບໃຫ້ນ້ອງເພິ່ນເວົ້າພາສາລາວເທິງກັບລາວລຸ່ມ. ບໍ່ ບ່າວຈິດເວົ້າແນວໃດກໍນ້ອງເພິ່ນຫົວຂວັນຢູ່ ວ່າຈັ່ງວ່າ ນະ ເວົ້າບໍ່ຖືກ. ແຕ່ວ່າຜູ້ນ້ອຍໆຈັກເບິດເນາະ ພາສາລາວເຮົາກໍໄດ້ ພາສາຕົວເອງກໍໄດ້ ສອງພາສາ. ເຮົາເປັນຄົນລາວຊື່ໆ ກໍເປັນແຕ່ພາສາບ້ານເຈົ້າຂອງເນາະ. ນ້ອງນ້ອຍນີ້ກໍຈັກເບິດບໍ່? ພາສາລາວຄືອ້າຍນີ້ເພິ່ນຈັກຄືກັນບໍ່? ຈັກເບິດຢູ່ບໍ່? ນ້ອງອັນທີ່ເພິ່ນບໍ່ປາກມື້ນັ້ນບໍ່? ແມ່ນ. ບາງທີເພິ່ນຮູ້ແຕ່ເພິ່ນເວົ້າບໍ່ໄດ້ເນາະ. ເຮົາເວົ້ານີ້ຮູ້ ແຕ່ວ່າບັດຊິເວົ້າຊວນເຮົານີ້ ສ່ວນຫຼາຍນ້ອງເພິ່ນຊິງຶກຫົວງຶກໆໆ ຫັ້ນນະ ຄືກະປອມນີ້ເນາະ. ແມ່ນ. ງອກໆໆ ຫັ້ນນະ. ຍິ້ມເດ້ເດ້ບໍ່? ເວົ້າໃຫ້ນ້ອຍຫົວກໍໄດ້. ໂຢ ກໍຈັ່ງນີ້ເດ້ ວ່າຈະດີນະ. ເອົາ ຊັ້ນເດີ ດີໃຈນຳເດີຫຼ້າເດີ ມື້ນີ້ເດີ. ແມ່ນນ້ອງເພິ່ນ ພີ່ນ້ອງເອີຍ ໄດ້ໄມ້ໄດ້ຕອກ ໃກ້ຊິຄົບແລ້ວລະ. ອີກບໍ່ດົນເນາະ ອີກບໍ່ດົນ FC ຫຼືວ່າຜູ້ຫຼັກຜູ້ໃຫຍ່ຜູ້ເພິ່ນ ຍັງຂາດເຫຼືອຫຍັງແດ່ຊັ້ນ ໃນສ່ວນນີ້? ຄືຊິໄດ້ເຫັນເຮືອນເພິ່ນ ຍັງຂາດແຕ່ແປ້ນບໍ່? ແປ້ນກັບຄ່າຊ່າງ ຄືວ່າ ກັບຄ່າຊ່າງ ທັງສອງຢ່າງເນາະ. ຖາມເບິ່ງວ່າພອນວ່ານ້ອງໆເພິ່ນບໍ່ຈື່ເນາະ. ນີ້ເນາະ ເພິ່ນເຮັດໃຫ້ຢູ່ກໍຢູ່ ອັນນີ້ນະເນາະ. ເຮັດໃຫ້ງາມສ່ຳໃດກະແຮງດີໃຈ ພີ່ນ້ອງເອີຍເນາະ. ຫາກໄມ້ນີ້ມາໄດ້ຈັກມື້ແລ້ວ ສາຍໄມ້? ດົນແລ້ວ ສອງສາມມື້ແລ້ວ. ສອງສາມມື້ແລ້ວ. ສອງສາມມື້. ອໍ ໄມ້ກັບບາລານນີ້ຕົວໃດມາກ່ອນກັນ? ໄມ້ກັບກອກນີ້ຕົວໃດມາກ່ອນກັນ? ກອກກ່ອນ ມາກ່ອນ. ອໍ ກອກມາກ່ອນ. ອີຫຍັງນະ? ໄມ້ມາຄົນລະເທື່ອບໍ່ນີ້? ມາພ້ອມກັນມື້ດຽວເລີຍບໍ່ໄມ້? ໄມ້ຕົວນັ້ນມາກ່ອນ. ອໍ ມາພ້ອມກັນ ແມ່ນແນ່ ນ້ອງລາວເລີຍ ເສົາ ເສົາມາກ່ອນ. ໂດຍ ມາພ້ອມກັນ ແປ້ນ ມາຕົວນັ້ນເນາະ. ໂດຍ ໂດຍ ໂດຍ. ກໍເປັນຕາແພງອີກແບບເນາະ. ແມ່ນ ແຫຼະ ມີແຕ່ໃຫ້ຮັກແພງກັນ ເອື້ອຍນ້ອງເດີ ຊ່ອຍກັນເຮັດວຽກ ເນາະ. ຢ່າຂີ້ຄ້ານເດ້ນ້ອງ ອັນນ່າ ກັນຍາ. ຄືໄດ້ຍິນຂ່າວວ່ານອນຕື່ນສວຍແມ່ນບໍ່? ຮະ ເຈົ້ານອນຕື່ນສວຍບໍ່? ໂດຍ ເວົ້າມົ້ວກະຖືກກັນນີ້ເນາະ. ໂດຍ ລາວວ່າ ເວົ້າມົ້ວກະຖືກກັນນີ້ ໂອ້ຍ. ເນາະ ເອົາ ໜຶ້ງເຂົ້າໜຶ້ງນ້ຳເປັນແລ້ວລະຫວາ? ຍັງ ຍັງຢູ່. ແອບເດີ ແອບເດີ. ນ້ອງນ້ອຍເດ້ ເຈົ້າເປັນໄດ້ໜຶ້ງເຂົ້າ? ຕົວະເວົ້ານະ ມື້ນັ້ນເຫັນໜຶ້ງເຂົ້າຢູ່ມື້ນະ ຈຸໄຟຢູ່. ຄຸມໄຟນະເປັນຢູ່ລາວວ່າ. ແຕ່ວ່າໜຶ້ງບໍ່ເປັນບໍ່? ໄຟໄດ້ ແຕ່ໜຶ້ງຍັງບໍ່ໄດ້ເນາະ. ນ້ອງອັນນ່າ ລິນດານີ້ເປັນເບິດແລ້ວ. ດີແລ້ວນ້ອງເອີຍ ເບິ່ງເອົາ ມີແຕ່ເຈົ້ານີ້ແຫຼະນີ້ເນາະ. ເບິ່ງແຍງນ້ອງ ປ້າເພິ່ນກະອີກແບບໜຶ່ງເນາະ ເພິ່ນກະ ເຮົາກະເພິ່ງພາອາໄສເພິ່ນໄດ້ຢູ່. ແຕ່ວ່າໃນອະນາຄົດຕໍ່ໄປ ເຮົາກະບໍ່ແມ່ນວ່າຊິໄດ້ເພິ່ງພາອາໄສກັບປ້າຕະຫຼອດໄປ ກະບໍ່ແມ່ນ ເພິ່ນກະມີລູກມີເຕົ້າ ເຮົາກະພະຍາຍາມເຮັດໃຫ້ຕົວເອງນີ້ໄດ້ເກັ່ງຂຶ້ນແຕ່ລະມື້ເນາະ. ກະບໍ່ແມ່ນວ່າຊິແບບບໍ່ໃຫ້ເພິ່ງພາອາໄສເພິ່ນໄດ໋ ກະໃຫ້ເພິ່ງພາອາໄສເພິ່ນຫັ້ນແຫຼະ. ໂດຍ. ແຕ່ວ່າຕົວເອງນີ້ກະສຳຄັນເດ້ເນາະ. ຕົວເອງກະສຳຄັນ ຕ້ອງຮຽນຮູ້ເນາະ. ແມ່ນ ຕ້ອງຮຽນຮູ້ເຮັດຢູ່ເຮັດກິນເດ້ ຈັກໜ່ອຍບັດເຮັດໄລ່ເຮືອນໄລ່ຫຍັງໄປ. ແມ່ນ ເຮົາຫັດເຮັດເນາະ ງ່າຍໆ ແມ່ນ ຫັດເຮັດຫັດທຳ ຈົນກວ່າເຮົາຈະໃຫຍ່ເນາະ ຮອດ 14 ຈະເປັນ 15 ຈະເກັ່ງເນາະ. ຈັກປີກໍຈັນ? 12 12 ນ້ອງອັນນ່າ ນ້ອງກັນ ລິນດາ ນ້ອງກັນຍາ ນ້ອງກັນຍານີ້ 20 ປີ ແມ່ນບໍ່? ແມ່ນບໍ່ 20 ປີບໍ່? ເຈົ້າ 20 ປີບໍ່? ແມ່ນ ແມ່ນ ແມ່ນຢ່າງດຽວນະ ແມ່ນຢ່າງດຽວ. ລາວຍັງທັນໄດ້ຊວນຕື່ນນອນຢູ່ຈັກ ແມ່ນລາວວ່າ ຄັນຕາບໍ່ນະ ຢາກນອນເລີຍ ບໍ່ ອັນນັ້ນຕອດນີ້ລາວແລ້ວມັນຊິຄັນໄປທົ່ວເບິດເດ້ເນາະ. ຫຍັງຕອດນະ? ແມ່ນ ຕອດເຖິງໃດກໍ ຕອດມື້ນີ້ບໍ່? ໂດຍ. ກໍວ່າຢູ່ ຄືແປກໆ ຄືຕູບໆເນາະວ່າ. ແມ່ນຕອດຕາ ຍັງດີ ຍັງດີໄດ້ບໍ່ຕູບປານໃດນີ້ ບາງຄົນນີ້ມັນຊິຕູບເບິດ. ບໍ່ ບໍ່ ຂ້ອຍ ຄຳຂ້ອຍຖືກຂ້ອຍຫິບບໍ່ໄດ້ນີ້. ແມ່ນ ປິດໄວ້ເລີຍ. ເພາະວ່າລາວບໍ່ໄດ້ປານໃດ. ສ່ຳນີ້ແຫຼະ ເປັນຕາແພງແຫຼະ ເດັກນ້ອຍສາມຄົນນີ້ກໍໄດ້ເນາະ. ດີໃຈນຳນ້ອງໆຫັ້ນແຫຼະເດີ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໆ ນ້ອງເອີຍ. ໄດ້ຈັກຍາມໃດແລ້ວບັດນີ້ຊິຂຶ້ນມາບັດນີ້ເດີ. ບໍ່ຮູ້ວ່າມື້ໃດຊິຂຶ້ນມາ ບໍ່ຂຶ້ນມາເລີຍບໍ່ຈັກແລ້ວບາດ. ແຕ່ວ່າ ນ້ອງກັນຍາ ຂຶ້ນມາອີກຂຶ້ນ. ຄິດຮອດຢູ່ບໍ່ ຄັນບໍ່ຂຶ້ນມານີ້? ຄິດຮອດ ຄິດຮອດ ຄິດຮອດສ່ຳໃດ? ແຮງ ຈື່ຢູ່ບໍ່ບ່າວຫຍັງນີ້? ບ່າວນີ້ເດ້ ເຄີຍເຫັນຢູ່ບໍ່? ບ່າວວຽງ ບໍ່ຈື່ບໍ່? ຂ້ອຍ ບ່າວວຽງ ຂ້ອຍນີ້ບໍ່ຈື່ດອກ. ບ່າວນີ້ເດ້ ສອງເທື່ອນີ້ເດ້ ບໍ່ເຄີຍໄດ້ຍິນຊື່. ບໍ່ໄດ້ບອກເດ້ ຕ້ອງບອກນ້ອງເພິ່ນນຳ. ແມ່ນໆ ແຕ່ເຮົາກໍເຄີຍ ຂ້ອຍນີ້ ອັນທາງອ້າຍນີ້ຫຼໍ່ໆກວ່າໝູ່ນີ້ ບ່າວສາລີເດີ. ບ່າວສາລີ ລາວຫຼໍ່ບໍ່? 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 ໂດຍ ໂດຍ. ກໍຫຼໍ່ຫົວຂວັນເນາະ. ຂ້ອຍຕ້ອງພູມໃຈບໍ່ນີ້? ຕ້ອງພູມໃຈຢ່າງດຽວ. ເອົາ ດີໃຈ ດີໃຈທີ່ນ້ອງເພິ່ນຍ້ອງ ພີ່ນ້ອງເອີຍເນາະ. ນ້ອງເພິ່ນ ພີ່ນ້ອງເອີຍເນາະ. ເດັກນ້ອຍເພິ່ນບໍ່ຕົວະເດ້. ໃກ້ຊິເຫັນຜົນສຳເລັດແລ້ວລະ. ຕຶກເກີໄກ່ຕອນຄ່ຳມັນເຫັນຮຸ່ງຢູ່ບໍ່ຫັ້ນນະ? ມັນເຫັນຮຸ່ງຢູ່ບໍ່ເກືອໄກ່ຕອນຄ່ຳ? ໂອ້ ໂອ້ ຢູ່ນາລາວລ້ຽງໄກ່ຫຼາຍເນາະ. ບໍ່ໄດ້ອັນນັ້ນບໍ່ ເພິ່ນບໍ່ມາຊື້ມາຫຍັງບໍ່? ໃຫ້ຢູ່ກົກໄມ້ກົກຕອກ ບໍ່ມີເຮືອນ. ອໍ ມີຄອກມັນ ນອນກົກໄມ້ກົກຕອກຕິ. ບໍ່ມີຄອກນະ ຄອກໄກ່ເນາະ. ໄກ່ຫາກໍມາແຕ່ນາແລ້ວວ່າ. ຍັງດີເດ້ ຍັງຈັບໄດ້ນະ ກົກໄມ້ນະ. ຈັບກາງຄືນ. ເອີ ຈັບກາງຄືນເນາະ. ເອົາ ຄຸຍຕໍ່ຊະເນາະ ດຽວບໍ່ຈິດຊິພາ FC ໄປເບິ່ງເດີ່ນນ້ອງ ອັນນັ້ນ ນ້ອງຫຍັງເກາະ ນ້ອງນາງບໍ່? ນ້ອງນາງ ຂ້ອຍກໍຊິໄປຄືກັນນະ ໄປຄືກັນບໍ່? ໄປຊິໄດ້ຄຸຍກັບນ້ອງໆເພິ່ນຕໍ່ເດີ. ໂດຍ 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 ໂດຍ. ສະບາຍດີເນາະ. ສະບາຍດີ. ໂດຍ ໂດຍ. ທຳໄມ ບໍ່ຍາກເນາະ. ອອນໄມເດ້ລະ ຕິດ ຈົນຕິດດັນເລີຍ. ບໍ່ເຂົ້າໃຈ. ຂ້ອຍກໍບໍ່ເຂົ້າໃຈຄືກັນ. ເວົ້າຫຍອກກັນພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ. ບໍ່ໄດ້ມາຫານ້ອງເພິ່ນ ໂອ້ ຈັກມື້ເດ້ ຈັກມື້ວ່າບໍ່ໄດ້ມາຫາ? ສອງສາມມື້ ບໍ່ແມ່ນນະ ຮອດແລ້ວອາທິດ. ຄືວ່ານ້ອງເພິ່ນຄືຊື່ ຄືຢູ່ຕົວດີ ຕົວະນະ ນ້ອງອັນກັນຍານີ້ ໂອ້ຍ ຕົວະບ່າວເດ້ພີ່ນ້ອງເອີຍເນາະ. ເປັນໄດ້ນອນບໍ່ໄດ້ໜາວບໍ່ ຢູ່ເທິງເຮືອນນີ້? ໜາວຄືກັນ. ໜາວຄືກັນ. ອໍ ໄປເຮັດຫຍັງແຕ່ລະມື້ແຕ່ລະເວັນນີ້? ກໍໄປຫາຕັດອັນນັ້ນ ລັກຫົວນີ້ແຫຼະ. ຕັດລັກຫົວ? ໂດຍ ແລ້ວກໍໄປຫາກິນຕາມອັນນັ້ນ ຕາມບ້ານໆເຮົານີ້ແຫຼະ. ຢ່າງເຊັ່ນ? ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ ຫາບັງເນາະ. ໂດຍ. ຫາບັງຂາຍ. ພໍໄດ້ກິນບໍ່ ໄປຫາຂາຍບໍ່ ຄືໄປຫາກິນອີ່ລະ? ໄປຫາກິນ. ໄກເຕີບບໍ່ໄປຫາ? ໂດຍ ໄກ. ພຸ້ນບໍ່? ມີຫ້ວຍບໍ່? ຢູ່ທາງຫ້ວຍ. ຖືວ່າໄກເຕີບພີ່ນ້ອງເອີຍເນາະ. ໂດຍ ຈົນຄ່ຳມືດເຕັມຕາ ເພື່ອຊິມາຮອດພີ່ນ້ອງເອີຍເນາະ. ປາດໂທ້ ເສັ້ນທາງ ແຕ່ວ່າມື້ເພິ່ນຊິເຮັດເຮືອນມື້ໃດຊັ້ນເນາະ? ຈະຈັກຢູ່ບໍ່? ບໍ່ຮູ້ ບໍ່ຮູ້. ເພິ່ນໃຫ້ມື້ໃດກໍມື້ນັ້ນເນາະ. ໂດຍ ບໍ່ຖືກຕ້ອງແລ້ວນີ້ເນາະ. ພີ່ນ້ອງເອີຍເນາະ ບ່າວສາລີເວົ້າຫຍອກໃຫ້ນ້ອງເພິ່ນຫົວເດ້ພີ່ນ້ອງເອີຍເນາະ. ມື້ນັ້ນນ້ອງເພິ່ນໂຊຄວາມສາມາດມື້ນັ້ນ ໂອ້ FC ເພິ່ນດີອົກດີໃຈວ່າຊັ້ນ. ໂອ້ ນ້ອງເພິ່ນກ້າສະແດງອອກວ່າຊັ້ນ. ຮ້ອງເພງສູ່ບ່າວຟັງວ່າ ເພງຫຍັງເກາະ? ປະປົງລົງບໍ່? ປະປົງລົງ ປົງປະປົງລົງວ່າຊັ້ນ. ແຕ່ວ່າມື້ນີ້ລາວແປງຮ່າງມາໃໝ່ມື້ນີ້ເນາະ. ສີຕູບໆໜ້ອຍໜຶ່ງມື້ນີ້ພີ່ນ້ອງເອີຍ. ຢ່າໄປສີມັນຫຼາຍອີ່ຫຼ້າ ມັນຊິຕູບກວ່າເກົ່າເດ້. ໂດຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມີແຕ່ທາງບ່າວຊິໄດ້ຈົບຄລິບຊະກ່ອນເນາະ. ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ. ໂອ້ຍເນາະ ອຳລາໄປກ່ອນເນາະ. ສະບາຍດີເດີນ້ອງເດີ. ສະບາຍດີ.